ະບາຍດີ. ນີ້ຄືມືທີ່ຖືກ ນີ້ແຫຼະ ທຳລາຍນະ ຖືກພາຂໍທຳລາຍ ກໍໄດ້ເອົາແພມາພັນໄວ້ແບບນີ້. ນີ້ມືນີ້ ມືຄືມືຖືກພາຂໍທຳລາຍ ມື້ກີ້ນີ້ຕັດແກ່ນມັນຢູ່ນີ້ເນາະ ອັນຕະລາຍ. ເວລານີ້ກໍໃກ້ຈະເຖິງເວລາກັບບ້ານແລ້ວ ໜ້າຈະເປັນມື້ອື່ນເນາະ ມື້ອື່ນຈຶ່ງຈະມາສືບຕໍ່ເນາະ ເພາະວ່າຍັງໜ້ອຍໜຶ່ງຢູ່ລຸ່ມນີ້ ນີ້ ດ້ານລຸ່ມນີ້ເນາະ ຍັງໜ້ອຍໜຶ່ງ ຍັງບໍ່ທັນຕັດ. ຊິຖ່າຍໃຫ້ເບິ່ງເນາະ ເພາະວ່າມັນຕົ້ນເນີ້ຍ ມັນບໍ່ງາມແລ້ວ.